ຫ້ອງວ່າການສະພາແຫ່ງຊາດຕິດຕາມຊຸກຍູ້ກ່ຽວກັບການເຄື່ອນໄຫວວຽກງານຂອງສະພາປະຊາຊົນແຂວງຄຳມ່ວນ ຊຸດທີ 5. ກອງປະຊຸມຕິດຕາມຊຸກຍູ້ຂອງຫ້ອງວ່າການສະພາແຫ່ງຊາດ ກ່ຽວກັບການເຄື່ອນໄຫວວຽກງານຂອງສະພາປະຊາຊົນແຂວງຄຳມ່ວນຊຸດທີ 5 ໄດ້ຈັດຂຶ້ນໃນວັນທີ 25 ສິງຫາ 2026 ທີ່ສະພາປະຊາຊົນແຂວງຄຳມ່ວນ, ໂດຍພາຍໃຕ້ການເປັນປະທານຂອງທ່ານ ບຸນຈັນ ສີວົງພັນ ກຳມະການສູນກາງພັກ ຄະນະປະຈຳສະພາແຫ່ງຊາດ, ຫົວໜ້າຫ້ອງວ່າການສະພາແຫ່ງຊາດ, ມີບັນດາທ່ານຄະນະຕິດຕາມຈາກສະພາແຫ່ງຊາດ, ຄະນະປະຈຳສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນແຂວງ, ພະນັກງານລັດຖະກອນພາຍໃນສະພາປະຊາຊົນແຂວງເຂົ້າຮ່ວມ. ເປັນກຽດກ່າວຕ້ອນຮັບ ແລະ ລາຍງານກ່ຽວກັບການເຄື່ອນໄຫວວຽກງານຂອງສະພາປະຊາຊົນແຂວງຄຳມ່ວນຊຸດທີ 5 ຕໍ່ກອງປະຊຸມຄັ້ງນີ້ ໂດຍທ່ານປະລິນຍາເອກ ແກ້ວອຸດອນ ບຸດສິງຄອນ ຮອງປະທານຄະນະສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 12, ຮອງປະທານສະພາປະຊາຊົນແຂວງຄຳມ່ວນຜູ້ປະຈຳການ ທີ່ໄດ້ຍົກໃຫ້ເຫັນຜົນງານໃນແຕ່ລະດ້ານ, ຕະຫຼອດເຖິງດ້ານດີ, ດ້ານຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້, ໂດຍສະເພາະພາຍຫຼັງສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຊຸດທີ 5 ໄດ້ສັບຊ້ອນປະທານ, ຮອງປະທານ, ຄະນະກຳມະການທີ່ເປັນກົງຈັກຂອງສະພາປະຊາຊົນແຂວງ, ສັບຊ້ອນສະມາຊິກສະພາປະຊາຊົນແຂວງ ສັງກັດເຂົ້າໃນກຳມະການຂອງຄະນະກຳມະການສະພາປະຊາຊົນແຂວງ, ແບ່ງຄວາມຮັບຜິດຊອບພາຍໃນຄະນະປະທານສະພາປະຊາຊົນແຂວງ ແລະ ສ້າງແຜນດຳເນີນງານຂອງຕົນ. ໃນຂະນະດຽວກັນນັ້ນ ກໍກຳລັງປະຕິບັດແຜນດຳເນີນງານການຕິດຕາມກວດກາຕາມເນື້ອໃນທີ່ໄດ້ກຳນົດໄວ້ໃນມະຕິກອງປະຊຸມສະໄໝວິສາມັນຂອງສະມາຊິກສະພາແຫ່ງຊາດ ແລະ ມະຕິກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງ ແລະ ກໍໄດ້ຂຸ້ນຂ້ຽວປະສານສົມທົບກັບສະພາແຫ່ງຊາດ ເພື່ອປັບປຸງບັນດານິຕິກຳຕ່າງໆ ເປັນຕົ້ນແມ່ນມະຕິວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະປະຈຳສະພາປະຊາຊົນແຂວງ, ຄະນະກຳມະການ, ຫ້ອງວ່າການ, ຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງ ແລະ ຫ້ອງການຊ່ວຍວຽກ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານ. ໂອກາດມີຄຳເຫັນຂອງປະທານກອງປະຊຸມ ຍັງໄດ້ສະເໜີໃຫ້ບັນດາທ່ານທີ່ມາເຂົ້າຮ່ວມ ຈົ່ງພ້ອມກັນມີຄວາມຈິງໃຈລາຍງານ ແລະ ແລກປ່ຽນບົດຮຽນເຊິ່ງກັນແລະກັນຢ່າງກົງໄປກົງມາ, ລວມເຖິງບັນຫາອື່ນໆທີ່ພົວພັນເຖິງການປະຕິບັດພາລະບົດບາດ, ສິດໜ້າທີ່ຂອງຫ້ອງວ່າການສະພາ ໃຫ້ສະເໜີແລກປ່ຽນຮ່ວມກັນ. ເຊິ່ງການລົງມາເຄື່ອນໄຫວເຮັດວຽກຄະນະໃນຄັ້ງນີ້ ແມ່ນປະຕິບັດຕາມມະຕິຂອງຄະນະປະຈຳສະພາແຫ່ງຊາດ ແລະ ແຜນການເຄື່ອນໄຫວວຽກງານຂອງຫ້ອງວ່າການສະພາແຫ່ງຊາດ ໃນການລົງມາຢ້ຽມຢາມ, ພົບປະ, ຕິດຕາມ, ຊຸກຍູ້, ເກັບກຳຂໍ້ມູນ ແລະ ແລກປ່ຽນບົດຮຽນກ່ຽວກັບການປະຕິບັດພາລະບົດບາດ, ສິດໜ້າທີ່ຂອງສະພາປະຊາຊົນຂັ້ນແຂວງ ຕາມກົດໝາຍວ່າດ້ວຍສະພາປະຊາຊົນຂັ້ນແຂວງ, ໂດຍສະເພາະແມ່ນດ້ານດີ, ຜົນສຳເລັດ, ຂໍ້ສະດວກ, ຂໍ້ຫຍຸ້ງຍາກ, ບັນຫາຄົງຄ້າງ ແລະ ທິດທາງແຜນການວຽກງານຈຸດສຸມໃນຕໍ່ໜ້າຂອງຫ້ອງວ່າການສະພາປະຊາຊົນແຂວງ. ທັງນີ້ກໍເພື່ອແນໃສ່ເຮັດໃຫ້ການເຄື່ອນໄຫວວຽກງານຂອງຫ້ອງວ່າການສະພາ ເຮັດສຳເລັດໜ້າທີ່ການເມືອງຂອງຕົນທີ່ໄດ້ຮັບມອບໝາຍໃຫ້ມີປະສິດທິຜົນ. ໂອກາດເຄື່ອນໄຫວຕິດຕາມຊຸກຍູ້ ກ່ຽວກັບການເຄື່ອນໄຫວວຽກງານຢູ່ສະພາປະຊາຊົນແຂວງຄຳມ່ວນໃນຄັ້ງນີ້, ທ່ານ ບຸນຈັນ ສີວົງພັນ ກຳມະການສູນກາງພັກ, ຄະນະປະຈຳສະພາແຫ່ງຊາດ, ຫົວໜ້າຫ້ອງວ່າການສະພາແຫ່ງຊາດ ແລະ ຄະນະ ໄດ້ມອບຄອມພິວເຕີຕັ້ງໂຕະພ້ອມເຄື່ອງພິມ ປຣິນເຕີ ໜຶ່ງຊຸດ ໃຫ້ແກ່ສະພາປະຊາຊົນແຂວງຄຳມ່ວນອີກດ້ວຍ.